ສະບາຍດີ. ນອນບໍ່ຫຼັບມື້ນີ້ຫັ້ນນະ ກໍເລີຍວ່າມີໂອກາດມາແນະນຳຕົວເອງໃຫ້ພວກເອື້ອຍຮູ້ ແລ້ວກໍມາເລົ່າເລື່ອງປະຫວັດຄວາມເປັນມາ ວ່າຄົນເຮົາໂຊກຊະຕາຊີວິດມັນເປັນຈັ່ງໃດ. ລະຫວ່າງອາຍຸຕອນທີ່ເປັນນີ້ຄືຊິແມ່ນ 20 25 26 ບໍ່ເກີນ. ເລົ່າເລື່ອງສາວຄວາມເກົ່າວິດີໂອແລ້ວເນາະ. ຢືມຄຳແມ່ໃຫ້ຜົວໄປເປີດຮ້ານຫຍິບຜ້າ ແຕ່ຖືກນາງຄົນຮູ້ຈັກຫັ້ນ ທີ່ເຂົາເຈົ້າບອກວ່າຮູ້ຈັກກັນດີຫັ້ນນະ ຫຼອກເອົາໜ້າຊື່ຕາໃສ ຄືບໍ່ມີຫຍັງເກີດຂຶ້ນ. ພາສາໄທກໍຕໍແຫຼໄດ້ໂຫຼເນາະ. ຄວາມດ້ານນີ້ກໍບໍ່ຮູ້ດ້ານຂະໜາດໃດລະ ເອົາຂອງຄົນຫັ້ນນະ. ເພິ່ນເອົາຄຳແມ່ຂ້ອຍໄປເນາະ ຂ້ອຍກໍເສຍຄຳຂອງແມ່ໄປແລ້ວ ຢືມໄປປະມານ ຂ້ອຍເວົ້າວ່າ 20 ຫຼື 30 ຂ້ອຍວ່າ 30 ນີ້ແຫຼະ ຍັງບໍ່ຕ່ຳກວ່າ 30 ບາດແນ່ນອນ. ເອົາຍື່ນໃຫ້ກັບມື ບັດແລ້ວ ແລ້ວໜັງສືໂຕໜຶ່ງກໍບໍ່ເຊັນ. ເຂົາພາລູກນ້ອງມາຂົນເອົາຈັກຫຍິບຜ້າໄປຕໍ່ໜ້າຕໍ່ຕາລູກນ້ອງຄົນໄທ. ເອົາໄປ ບັດແລ້ວລະເພິ່ນສະຫຼົບ ໄອ້ໜູນີ້ສະຫຼົບ. ຂ້ອຍກໍບໍ່ເບິ່ງແຫຼະ ສົມນ້ຳໜ້າ ບໍ່ຟັງເດ້. ໜັງສືໂຕດຽວກໍບໍ່ເຊັນໃຫ້ຂ້ອຍ. ບໍ່ແມ່ນຂ້ອຍບໍ່ເວົ້າ ຂ້ອຍກໍເວົ້າກ່ອນລະ ກ່ອນທີ່ເອົາໄປໃຫ້ເຂົານະ ເຊັນໜັງສືໃຫ້ຂ້ອຍແດ່. ບໍ່ ເຈົ້າເປັນເມຍ ອ້າຍເປັນຜູ້ຊາຍ ອ້າຍຊິຈັດການທຸກຢ່າງ ເຈົ້າບໍ່ຕ້ອງຮູ້ຫຍັງ. ໃຊ້ຄຳພາສາດີໆ ກໍວ່າ ຢ່າເຊືອກ ຢ່າເຊືອກ. ຂ້ອຍເປັນຜົວ ຂ້ອຍຊິຈັດການ. ເຈົ້າເປັນເມຍ ນັ່ງໂງ່ໆຢູ່ຂ້າງຫຼັງ. ຂ້ອຍເປັນຜູ້ຊາຍ ຂ້ອຍສະຫຼາດກວ່າ. ຕອນນັ້ນອາຍຸ 25 ມີລູກສອງຄົນ. ເຂົາບອກໄປຕາຍກໍໄປຕາຍແຫຼະ. ເຊື່ອຜົວເນາະ. ເຮົາແຕ່ງດອງແລ້ວເຮົາກະຢາກເປັນເມຍທີ່ດີ, ຢາກຢູ່ໃນໂອວາດ, ຢາກໃຫ້ເຂົາຮັກ, ບໍ່ຢາກໃຫ້ເຂົາປະ. ແມ່ນຄວາມຂ້ອຍບໍ່ພວກເອື້ອຍ ຫຼືເປັນແຕ່ຕູຜູ້ດຽວ? ຊີວິດ. ພວກເອື້ອຍຢ່າຖືສາຂ້ອຍເດີ ເວລາຂ້ອຍເວົ້າຫັ້ນນະ ຂ້ອຍອິນ. ທີ່ຈິງຂ້ອຍບໍ່ມີຫຍັງ ຂ້ອຍແຄ່ຢາກລະບາຍຄວາມໃນໃຈຂ້ອຍ ມັນອັດອັ້ນຕັນໃຈມາ 50 ກວ່າປີ ຂໍລະບາຍແດ່ພວກເອື້ອຍ. ບັດເຮືອພວກເອື້ອຍ ມື້ໃດພວກເຈົ້າມີເລື່ອງຢາກລະບາຍ ພວກເຈົ້າກະລອງເຮັດວິດີໂອລະບາຍຄືຂ້ອຍລອງເບິ່ງເດີ. ບໍ່ແມ່ນໃຫ້ມັນຕາຍໄປກັບເຮົາ. ຈັ່ງໃດມັນເກີດຂຶ້ນຕັ້ງຢູ່ດັບໄປບໍ່ເຖິງ 100 ປີ. ຂໍເອົາສິ່ງບໍ່ດີ ມັນມີທັງດີກັບບໍ່ດີ ຂໍເອົາອອກມາກ່ອນໃຫ້ເປັນທຳມະທານ ເພາະວ່າບໍ່ແມ່ນແຕ່ເຮົາຄົນດຽວ ທຸກຄົນມີທຸກໝົດທຸກຄົນ. ໂອເຄ ສະຫຼຸບງ່າຍໆ ຄືວ່າລາວສະຫຼົບ ຂ້ອຍກໍບໍ່ຊ່ອຍ. ມັນນີ້ເຈັ້ງ ມັນນີ້ເຈັ້ງ ແລ້ວກັບໄປຢູ່ເມືອງລິນ. ຂ້ອຍເປັນຄົນລິນລົວ ພວກເອື້ອຍ ຄັນຢູ່ຝຣັ່ງນະ ຮູ້ເນາະ ເມືອງລິນ ເມືອງຣູແບ ຕູກວາງ ລິນເລີຍ. ກັບຄືນໄປ ມັນເຈັ້ງແນ່ເນາະ ເຄຣດິດກະຕິດບັດນີ້ ແມັກແລ້ວນະ ໄປຊື້ລົດເຄຣດິດກະແບດແລ້ວນະ ຈ່າຍເຂົາເຈົ້າບໍ່ໄດ້ ໄດ້ໄປຊື້ລົດມາເນາະ ຖືກເຂົາຕົວະນະ ຕົ້ມຈົນເປື່ອຍລະ ໝົດໂຕແທ້ໆພວກເຈົ້າ. ເຄຣດິດດີໆກໍໝົດໂຕ. ກັບໄປຢູ່ລິນບັດນີ້ ບັດນີ້ຜົວຂ້ອຍຫັ້ນນະ ເພິ່ນເສຍໃຈເດ້ເນາະ ດີເພຣສ ກິນເຫຼົ້າ ສູບຊາ. ຊີວິດຕູ້ ບໍ່ຮູ້ຊິໄຫ້ຫຼືຊິຫົວ ພວກເອື້ອຍເອີຍ. ຂ້ອຍກໍວ່າຂ້ອຍເກີດມາສ້າງບາລະມີເດ້ ເຈີສຶກໜັກຂະໜາດ. ຂ້ອຍມີລູກສອງຄົນເນາະ. ຕອນໄປຢູ່ປາຣີຫັ້ນກໍທຸກໃຈພໍແຮງແລ້ວລະ ຍາກ ຫ່າງລູກເຮົາເນາະ ລູກຜູ້ນ້ອຍໆ ແມ່ນ 5 ປີກັບ 7 ປີບໍ ລູກຊາຍຂ້ອຍ 7 ປີ ຜູ້ນ້ອຍຫັ້ນກໍ 5 ປີ ລູກຊາຍຂ້ອຍນະ ກັບລູກສາວ. ບັດແຈ້ງຮ້ານມາ ເພິ່ນເປັນໂລກຊຶມເສົ້າບັດນີ້ ບໍ່ມີບ່ອນຢູ່ເດ້ ບໍ່ມີເຮືອນ ເຄຣດິດກໍບໍ່ມີ ເຊົ່າເຮືອນບໍ່ໄດ້. ພວກເອື້ອຍຮູ້ວ່າເມືອງຝຣັ່ງເຊົ່າເຮືອນຍາກຂະໜາດໃດເນາະ ບໍ່ມີເຄຣດິດດີ ເຊົ່າບໍ່ໄດ້ເດ້. ເຂົາເບິ່ງລາຍໄດ້ ບໍ່ມີລາຍໄດ້ ເຂົາບໍ່ໃຫ້ຊ່ອຍ ບໍ່ໃຫ້ນັ້ນເດ້. ແຈ້ງຮ້ານມາ ແທນທີ່ເພິ່ນຊິດີຂຶ້ນ ໂອ້ໂຫ ໄປກິນເຫຼົ້າໜັກກວ່າເກົ່າ ສູບຊາອີກ. ໂທດເດີ ໄອ້ໂນ່ ມື້ນີ້ເຈົ້າຕາຍໄປຫຼາຍສິບປີແລ້ວ ກໍຂໍເດ້ ຂໍເວົ້າໃຫ້ເປັນທຳມະຊາດ ແລ້ວກໍຄວາມໃນໃຈຂ້ອຍ ຂ້ອຍກໍຂໍເດ້ ເຈົ້າກໍມາຟັງເອົາ. ມາຄັ້ງໜຶ່ງນາງຕູ້ເປັນເມຍເຈົ້າມັນທຸກຂະໜາດໃດ. ຂ້ອຍບໍ່ຮູ້ວ່າເຈົ້າເປັນຄົນຢູ່ຫັ້ນ ເຈົ້າຮູ້ຄວາມທຸກຂ້ອຍບໍ່? ແຕ່ຕອນນີ້ເຈົ້າຕາຍໄປເປັນດວງວິນຍານແລ້ວ. ຂ້ອຍກໍເຮັດບຸນໄປໃຫ້ເລື້ອຍໆ. ຕອນນີ້ຂ້ອຍກໍຮູ້ວ່າເຈົ້າໄປເກີດແລ້ວ, ແຕ່ດວງຈິດມັນມີຫຼາຍດວງຈິດ, ດວງຈິດໜຶ່ງຫັ້ນເຈົ້າກໍມາຟັງຂ້ອຍເອົາເທົ່ານັ້ນແຫຼະ. ຕິດເຫຼົ້າ ຕິດຊາ ໜັກກວ່າເກົ່າພວກເຈົ້າ. ບໍ່ມີບ່ອນຢູ່. ຂ້ອຍໄດ້ຫອບລູກໄປຂໍຢູ່ກັບແມ່. ບັດນີ້ເອົາຄຳແມ່ໄປແລ້ວເນາະ. ກໍຜິດກັນໄດ້ບັດນະ. ໄປຖືກຕົວະຖືກຕົ້ມມານະ. ພໍ່ແມ່ເພິ່ນກະ ຄັນຊິເວົ້ານະ ສົງສານເພິ່ນກະສົງສານ ເພິ່ນກະຄຽດໃຫ້ເນາະ. ບັດນີ້ພໍ່ກັບແມ່ຂ້ອຍກັບນ້ອງສາວກໍເລີຍພາກັນຍ້າຍໄປເປີດຮ້ານຢູ່ເມືອງໂຣແບບັດນີ້. ລະເຮືອນທີ່ຢູ່ຫຼິ້ນອາປັກເຕີມັງຫັ້ນນະ ເພິ່ນກໍໄປໆມາໆທີແລກນະ. ບັດແລ້ວລະ ກໍອີ່ຕົນຫັ້ນແຫຼະເນາະ ວ່າມັນບໍ່ມີປັນຍາຢູ່ແລ້ວນະ ເພິ່ນກໍໃຫ້ຂ້ອຍມາຢູ່ຫັ້ນ ກັບຜົວກັບລູກ. ຜົວຫັ້ນບໍ່ໄດ້ສົນໃຈໃຍດີລະ ໄປຂໍເງິນອາໂລກາຊົງຟາມິລິຍານກໍບໍ່ໄດ້ກິນເດີ. ລູກມີລູກສອງຄົນເນາະ ພວກເອື້ອຍຮູ້ຕົວະ ບໍ່ມີຫຍັງຊ່ອຍໃດ ເປັນໝາຫົວເນົ່າ ທຸກຂະໜາດ. ຊິເວົ້າຄວາມທຸກໃຫ້ຟັງ ຜູ້ໃດບໍ່ເຄີຍທຸກ ຟັງຄວາມທຸກຂອງຕູ້ນີ້. ພໍດີຂ້ອຍກໍຫຍິບຜ້າເປັນແລ້ວເນາະ ເປັນບໍ່ເປັນກໍຍ້ອນຢູ່ປາຣີຫັ້ນນະ ມັນບໍ່ມີໃຜເຮັດ ແລ້ວໂຕເອງກໍໄດ້ກະໂດດລຸຍເດ້ ເປັນບໍ່ເປັນກໍໄດ້ ຍ້ອນຄວາມແຄ້ນ ເອົາໄປເອົາມານະ ຂ້ອຍຫຍິບເປັນທຸກຢ່າງເລີຍ ສາກກະເບືອ ຍາເລວລົບ ຂ້ອຍເຮັດເປັນໝົດ ເຮັດເປັນຍ້ອນຄວາມແຄ້ນພວກເອື້ອຍ. ແຄ້ນວ່າເອົາລູກນ້ອງຄົນໄທ ເຂົາກໍເຮັດໃສ່ ເຂົາກໍກິນຫົວ ເຂົາກໍຫຼິ້ນໂຕ ເຮົາເຮັດບໍ່ເປັນຫັ້ນນະ ກົດຂີ່ຂົ່ມເຫງ. ຂ້ອຍວ່າລອງເບິ່ງດູວ່າຊັ້ນ ບໍ່ຫຼັບບໍ່ນອນ ນັ່ງແກະດຶງເຂົ້າດຶງອອກ ຫຍິບຢູ່ຫັ້ນລະ ເອົາໄປເອົາມາມັນເປັນເດ້ ຄົນເຮົາມັນແຄ້ນແລ້ວມັນເຮັດເປັນກໍ ແຄ້ນຂອງຂ້ອຍເປັນປະໂຫຍດຢູ່. ຄວາມແຄ້ນຂອງຂ້ອຍ ຂ້ອຍເອົາຊະນະດ້ວຍການເຮັດ ຊະນະວ່າ ຜູ້ໃດດູຖູກຂ້ອຍນີ້ ຂ້ອຍຊິເຮັດໃຫ້ເຈົ້າເບິ່ງ ຖ້າເບິ່ງຝີມືຕູ້ແລ້ວກັນ ວ່າຊັ້ນ. ບັດນີ້ຫຍິບເປັນລະ ຫຍິບໄວກວ່າພວກນັ້ນອີກ ບັດນີ້ ເປັນຈັ່ງຊັ້ນ ຄົນເຮົານະ ແຄ້ນເປັນປະໂຫຍດ. ຂ້ອຍແຄ້ນ ຂ້ອຍບໍ່ທຳລາຍໃຜດອກ ຂ້ອຍແຄ້ນ ຂ້ອຍເອົາມາຈັດການແບບນີ້ແຫຼະ. ບັດນີ້ຍ້ອນໄປມັນເຈັງ ແລ້ວກັບຄືນໄປຢູ່ເມືອງລິນ. ບັດນີ້ຂ້ອຍກໍຫຍິບຜ້າເປັນແລ້ວເນາະ ຂ້ອຍໄປສະໝັກວຽກຢູ່ໂຮງງານຫຍິບຜ້າຢູ່ລິນ ປະມານເຄິ່ງຊົ່ວໂມງ. ຂ້ອຍກໍໃຫ້ເພິ່ນຫັ້ນແຫຼະເບິ່ງລູກໃຫ້. ຂໍໂທດ ເມົາຄືໝາ ແຕ່ກໍບໍ່ມີທາງເລືອກ. ກໍໄດ້ໃຫ້ເບິ່ງໃຫ້. ຂ້ອຍກໍໄປເຮັດການປະມານ 2 ອາທິດພວກເອື້ອຍ. ດີໃຈແລ້ວວ່າຊິມີເງິນມາລ້ຽງລູກລ້ຽງເຕົ້າ. ຂ້ອຍນະດີໃຈ ດີໃຈ ດີໃຈ. ບັດນີ້ເມືອງຝຣັ່ງເນາະ ເຂົາເອົາຍ່ຽວໄປກວດເດ້ພວກເຈົ້າ. ເຮັດການນະ ເຂົາເອົາຍ່ຽວໄປກວດລາໂບຣາຕົວເນາະ ເຂົາໄປກວດ ຂ້ອຍດັນທ້ອງຜູ້ທີສາມ ຂ້ອຍທ້ອງຜູ້ທີສາມ ມີທ້ອງໄດ້ 3 ເດືອນເຄິ່ງແລ້ວ ຂ້ອຍບໍ່ໄດ້ຮູ້ວ່າຂ້ອຍທ້ອງແນ່. ເຂົາກໍບໍ່ໃຫ້ເຮັດວຽກ ບໍ່ໃຫ້ເຮັດວຽກ ບໍ່ມີລາຍໄດ້. I know ຕິດເຫຼົ້າ ສູບກັນຊາ ເງິນຊື້ເຫຼົ້າມາຈາກໃສວະຕິ? ເອົາ ບໍ່ຕ້ອງຫ່ວງດອກ ໝູ່ຂີ້ເຫຼົ້າຫັ້ນມີຢູ່ຂ້າງບ້ານ ຢູ່ອາປາກຕະມັງ ເຂົາເປັນຄົນໂສດອີກ. ຈື່ຊື່ລາວໄດ້ ລາວຊື່ ແມ່ນຊື່ອ້າຍສິດ ຄົນອີສານ ລາວເປັນຄົນອີສານໄປຢູ່ຝຣັ່ງ. ບໍ່ຮູ້ວ່າຄົນຮ້ອຍເອັດ ຫຼື ຍະໂສທອນ ຈື່ບໍ່ໄດ້. ລາວກໍໄປຢູ່ຝຣັ່ງຫັ້ນ ຄົນໂສດ ບໍ່ມີເມຍ ບໍ່ມີລູກ. ອັນນີ້ກໍໄປລວມສຸມຫົວຢູ່ນຳລາວຫັ້ນເລື້ອຍໆ. ມີເຫຼົ້າກິນເດ້ ມີຊາໃຫ້ສູບເດ້ ຄັກ. ເມຍນີ້ຢ່າຫົວມັນແລ້ວບາດນີ້. ຂ້ອຍກໍເລີ່ມທ້ອງ ເຮັດຫຍັງບໍ່ໄດ້ ຮູ້ສຶກວ່າລາວຊິມາເລີ່ມດີຂຶ້ນ ຫາວຽກໄດ້ ກໍແມ່ນອ້າຍສິດລະຊ່ອຍໃຫ້ລາວເຮັດວຽກຢູ່ໂຮງງານເຕັກສະຕິນ ໂຮງງານເຮັດດ້າຍ ເຂົາເອີ້ນເຕັກສະຕິນເນາະ ໂຮງງານກໍ່ດ້າຍນະ ໄໝເຢັບຜ້າເນາະ ພາສາລາວກໍເອີ້ນດ້າຍເນາະ. ນັ້ນລະ ລາວໄປເຮັດ ລາວໄດ້ວຽກ. ບັດນີ້ ຂໍເງິນອາໂລກະສົງກິນກໍບໍ່ໄດ້ເນາະ ທຸກເດ້ ກໍບໍ່ມີຫຍັງກິນຢູ່ແລ້ວນະ. ອັນພໍ່ແມ່ຄຽດໃຫ້ເນາະ ແຕ່ນ້ອງສາວຂ້ອຍນະ ນາງຟ້າຂ້ອຍນະ ມັນໃຈດີຢູ່ເດ້ ເຖິງບໍ່ເວົ້າກັນກໍໄດ້ ອາທິດໜຶ່ງມັນກໍມາຈອບດອງໆມອງໆເບິ່ງນ້ອງສາວຫັ້ນນະ ນ້ອງຫຼ້າຂ້ອຍ. ຈົນທຸກມື້ນີ້ຂ້ອຍກໍບໍ່ລືມບຸນຄຸນເດ້ ຂ້ອຍກໍຮັກມັນຂະໜາດເດ້ ນ້ອງສາວຫັ້ນ ອາຍຸຕ່າງກັນ 2 ປີ. ມັນກໍຊື້ໄກ່ມາໃສ່ຕູ້ເຢັນຍັດໄວ້ໃຫ້ ຊື້ນ້ຳນົມມາຖິ້ມໄວ້ໃຫ້ ເຖິງບໍ່ເວົ້າກັນກໍໄດ້. ບໍ່ເວົ້າກັນນີ້ກໍຍ້ອນຄວາມບໍ່ດີຂອງຕົວເອງນີ້ແຫຼະ ໄປວ່າພໍ່ວ່າແມ່ເນາະ ໄປຖຽງພໍ່ຖຽງແມ່ ບໍ່ຢາກເວົ້າວ່າປາກບໍ່ດີຂະໜາດໃດ ເປັນບາບເປັນກຳຂ້ອຍກໍໄດ້ ເຮັດຜິດກັບພໍ່ແມ່ ບາບກຳຫຼາຍກໍໄດ້ ຂ້ອຍກໍໄດ້. ແຕ່ນ້ອງກໍສົງສານ ເຂົາຊື້ໄກ່ ຊື້ນ້ຳນົມ ຊື້ຂອງກິນມາຖິ້ມໄວ້ໃຫ້ ກໍພໍໄດ້ກິນ. ເຂົ້າເນາະ ມັນແພງເດ້ ເຂົ້າເມືອງຝຣັ່ງກໍໄດ້ ພວກເຈົ້າກໍຮູ້ຕົວະ ກະສອບໜຶ່ງຕັ້ງເທົ່າໃດ. ກໍບາງທີມັນກໍຊື້ເຂົ້າມາໄວ້ໃຫ້ຫັ້ນນະ ເປັນກິໂລ ເປັນກ່ອງຫັ້ນນະ ເຂົ້າຂອງຝຣັ່ງເປັນເມັດໃຫຍ່ໆ ເຂົ້າມັນໆ ອ້ວນໆ ກໍນັ້ນລະ ຊື້ມາຖິ້ມໄວ້ໃຫ້ເປັນກ່ອງ. ຂ້ອຍກໍໄປຂໍເງິນອາໂລກະສົງຟາມິລີຍານກໍບໍ່ໄດ້ ເພາະວ່າລູກສອງຄົນ ຂໍແມ່ນຫຍັງເຂົາກໍບໍ່ຊ່ອຍ. ຕອນນັ້ນທ້ອງຂ້ອຍກໍປະມານ 7 ເດືອນແລ້ວໄດ໋ພວກເຈົ້າ. ຂ້ອຍໄດ້ຍ່າງຂຶ້ນລົດບັສ ຂ້ອຍກໍບໍ່ໄດ້ມີເງິນຈ້າງເນາະ ຍ່າງໄປອາໂລກະສົງຟາມິລີຍານກໍເປັນຊົ່ວໂມງເດ້ ເອົາລູກໄປເຂົ້າອັນນ່າ ໂຮງຮຽນເດັກນ້ອຍອະນຸບານຫັ້ນນະ ເຂົາເອີ້ນມາແຕກແໜນເນາະ ເອົາສົ່ງເດັກນ້ອຍມາແຕກແໜນປະມານ 8 ໂມງເຄິ່ງຕອນເຊົ້າ ໂຮງຮຽນອະນຸບານນະ ແລ້ວຂ້ອຍກໍຍ່າງໄປເກັບອາໂລກະສົງ ໄປແຫຼະ ບາງທີເຂົາເຈົ້າຢູ່ຕາມເຊີດຫັ້ນນະ ໂບດກາໂຕລິກຫັ້ນນະ ເຂົາເຈົ້າມີແຈກນ້ຳນົມບໍ ແຈກເຄື່ອງອາຫານກະປ໋ອງ ມັນທີ່ໝົດວາລາບຫັ້ນນະ ຂ້ອຍກໍເອົາມາເດ້ ຂ້ອຍເອົາມາກິນ ມາກິນກັບລູກກັບເຕົ້າ. ຂ້ອຍທຸກຂະໜາດນັ້ນເດ້ພວກເຈົ້າ ບໍ່ມີເງິນຊ່ອຍເຫຼືອ ຜົວກໍຂີ້ເຫຼົ້າຕິດຊາ ໂຕເອງກໍດັນທ້ອງອີກ 7 ເດືອນເຄິ່ງ ໄປເຮັດວຽກເຂົາກໍບໍ່ເອົາ. ເອົາຄັກຊີວິດ ໄຫ້ຈົນບໍ່ມີນ້ຳຕາໄຫ້ນະ. ແຕ່ບໍ່ເປັນຫຍັງ ຊີວິດມັນຕ້ອງສູ້ເນາະ. ບົດຮຽນ ລົ້ມແລ້ວກໍຕ້ອງລຸກ. ມື້ທີ່ລາວໄດ້ວຽກເຮັດຫັ້ນນະ ຂ້ອຍດີໃຈຫຼາຍ. ແຕ່ເຂົ້າກໍບໍ່ມີກິນແລ້ວພວກເຈົ້າ. ເຂົ້າກອງໜຶ່ງປະມານເຄິ່ງກິໂລ ຫຼື ກິໂລໜຶ່ງ ເປັນບັອກ ເປັນກ່ອງຂະໜາດນີ້ນີ້ນະ. ເປັນກ່ອງກະດາດຫັ້ນນະ ນ້ອງສາວຊື້ມາຖິ້ມໃໝ່ໆ ມັນກໍໝົດລະ. ເຫຼືອຫຸງໄດ້ກໍກິນປະມານ 1 ຄັບ ປະມານ 1 ຄັບ 1 ຈອກ ອັນນີ້ນີ້ແຫຼະ ເຫຼືອນະ. ອັນສຸດທ້າຍທີ່ຂ້ອຍຫຸງ ຂ້ອຍຫຸງ ແລ້ວຂ້ອຍກໍໃຫ້ໄອ້ໂນ່ກັບລູກຫັ້ນກິນ ເພາະວ່າລາວກໍຊິໄປການ. ລູກເດັກນ້ອຍກໍກິນນ້ອຍໆໜຶ່ງເນາະ ເຂົາກໍ 5 ປີກັບ 7 ປີ. ຂ້ອຍກໍເອົາໃສ່ປິ່ນໂຕໃຫ້ໄອ້ໂນ່ໃຫ້ໄປການ. ຂ້ອຍຫັ້ນບໍ່ໄດ້ກິນເຂົ້າເດ້. ສ່ວນຫຼາຍຫັ້ນຂ້ອຍເປັນນາງເອກ ຂ້ອຍເປັນນາງເອກ ຂ້ອຍບໍ່ກິນເຂົ້າ ກິນຄຳໜຶ່ງ ແລ້ວກໍກິນນ້ຳລົງໄປຫຼາຍໆ. ຕອນລູກຂ້ອຍເກີດມາຫັ້ນນະ ຄືຜູ້ທີສອງເນາະ ມັນກໍຍັງກິນນົມຢູ່ເດ້. ຄັນຊິເວົ້ານັ້ນ ເດັກນ້ອຍ 4-5 ປີເນາະ ໄປຂໍອາລູກາຊົງຟາມິຍານກໍບໍ່ໄດ້ ກໍບໍ່ແມ່ນວ່າຢູ່ໂບດກາໂຕລິກເຂົາເຈົ້າຊິໃຫ້ນ້ຳນົມເລື້ອຍໆ. ເຈົ້າຮູ້ບໍ່ ແມ່ນຫຍັງ? ມັນມີນ້ຳເຕົ້າຫູສອງ ເປັນຊອງ ຢູ່ໃນຄົວຂອງນ້ອງຊື້ມາໄວ້. ຂ້ອຍຊົງນ້ຳເຕົ້າຫູໃຫ້ລູກຂ້ອຍກິນ. ລູກຜູ້ທີສອງຂ້ອຍມັນໄດ້ດື່ມນ້ຳເຕົ້າຫູ ມັນບໍ່ມີນົມກິນ. ອັນນີ້ຄືຊີວິດມະນຸດເນາະ. ຂ້ອຍບໍ່ຮູ້ພວກເຈົ້າທຸກຂະໜາດນີ້ບໍ່? ຂ້ອຍທຸກຫຼາຍ ເຈີທຸກຢ່າງ. ແລ້ວລາວກໍໄດ້ໄປເຮັດການ. ຂ້ອຍລືມເວົ້າ ຕອນຂ້ອຍທ້ອງລູກຜູ້ທີສາມຫັ້ນນະ ມັນຢູ່ໃນທ້ອງໄດ້ 3 ເດືອນ. ທ້ອງໄດ້ 3 ເດືອນ ຂ້ອຍຄິດເຮັດແທ້ງ ຂ້ອຍຊິເອົາເຂົາອອກ. ດຽວຂ້ອຍປິດວິດີໂອກ່ອນເລົ່າຕໍ່ ເພາະວ່າວິດີໂອຍາວໂພດ ໂຫຼດອັບຍາກພວກເຈົ້າ.